ເຊື່ອແນ່ວ່າທຸກໆຄົນທີ່ເກີດມາໃນໂລກນີ້ ລ້ວນແຕ່ຢາກມີຄວາມສຸກ ແລະ ປະສົບຜົນສຳເລັດໃນຊີວິດກັນທັງນັ້ນແມ່ນບໍ່? ຢາກມີເງິນຫຼາຍໆ, ມີເຮືອນງາມໆ, ມີລົດຫຼູໆຂີ່, ມີຄອບຄົວທີ່ຮັກ ແລະ ອົບອຸ່ນ, ໃຊ້ຊີວິດໃນແບບທີ່ຕົວເອງຕ້ອງການ. ແຕ່ເພື່ອນໆຮູ້ບໍ່ວ່າ ໃນຄວາມເປັນຈິງ ມີພຽງໜ້ອຍຄົນເທົ່ານັ້ນທີ່ຈະສົມຫວັງດັ່ງທີ່ຕົວເອງຫວັງໄວ້. ຄັນຊັ້ນມັນເກີດຫຍັງຂຶ້ນກັບຄົນສ່ວນຫຼາຍ? ເປັນຫຍັງເຂົາເຈົ້າຈຶ່ງບໍ່ປະສົບສຳເລັດ? ສາເຫດຍ້ອນຫຍັງ? ຄລິບນີ້ມີຄຳຕອບ. ຖ້າຢາກຮັ່ງຢາກມີ ແລະ ຢາກປະສົບຜົນສຳເລັດໃນຊາດນີ້ ເພື່ອນໆຈົ່ງຈື່ເອົາໄວ້ໃຫ້ດີໆ ດົນໆກັນໄປເລີຍວ່າ ໜຶ່ງ ຢາກຮັ່ງຢາກມີ ຢາກປະສົບຜົນສຳເລັດ ຈົ່ງເຊົາຊະກັບການຫາຂໍ້ອ້າງມາຕົວະຕົນເອງ ແລະ ຜູ້ອື່ນ. ຄົນສ່ວນຫຼາຍຮູ້ດີວ່າ ຖ້າຢາກໄດ້ຢາກດີ ຕົນເອງຈະຕ້ອງເຮັດຫຍັງແດ່, ຮູ້ໝົດນະ ແຕ່ພັດບໍ່ເຮັດ. ເຊັ່ນ ຖ້າຢາກຮັ່ງຢາກມີ ຢາກປະສົບສຳເລັດ ຈະຕ້ອງມີວິຊາສະເພາະ, ວິຊາອາຊີບທີ່ຕົນເອງຮັກ, ທີ່ຕົນເອງເກັ່ງ ແລະ ຖະໜັດ, ພັດທະນາຝີມືເລື້ອຍໆ, ເຮັດໃຫ້ມັນໄດ້ດີ ແລະ ເກັ່ງກວ່າຄົນອື່ນ, ແລ້ວສ້າງໃຫ້ມັນເປັນທຸລະກິດ ຫຼື ເລືອກເຮັດວຽກທີ່ຕົວເອງມັກ ແລະ ມີຄວາມສຸກ, ເຊິ່ງໃຫ້ຄ່າຕອບແທນທີ່ສູງ. ແຕ່ຄວາມເປັນຈິງ ພວກເຂົາເຫຼົ່ານັ້ນພັດຂີ້ຄ້ານສັນຫຼັງຍາວ, ມັກຫຼິ້ນ, ກິນ, ທ່ຽວ, ສຳມະເລເທເມົາໄປວັນໆ, ມັກອອກລ່າ, ມັກຕົວະຍົວະກິນຕັບກັນ, ສ້າງຄວາມວຸ່ນວາຍທາງດ້ານຮ່າງກາຍ ແລະ ຈິດໃຈ, ຈົນຫຼາຍຄົນເສຍຄົນເສຍແນວຄິດວ່າ ຂ້ອຍຢູ່ບໍ່ໄດ້ແທ້ໆລະຂ້າເຈົ້າ, ເຈົ້າຢ່າຈາກຂ້ອຍໄປເລີຍ. ເວລາຮຽນກໍຮຽນແບບແປະໆບາງໆ, ຊອບກ່າຍຂອງຄົນນັ້ນ ເອົາຂອງຄົນນີ້ມາໃສ່ເປັນຂອງຕົນເອງ. ເລືອກຮຽນວິຊາສາຂາກໍຮຽນຕາມກະແສສັງຄົມ ເຮີກັນໄປຮຽນຊື່ໆ, ທັງໆທີ່ຕົນເອງກໍຍັງບໍ່ຮູ້ຊ້ຳວ່າຕົວເອງມັກຖະໜັດໃນສິ່ງໃດ. ຮຽນພໍໄດ້ຈົບ ເອົາໃບປະກາດມາອວດມາອ້າງ, ແລ້ວກໍສະຫຼອງຈັດໜັກຈັດເຕັມເຈັດມື້ເຈັດຄືນ, ບາດຈົບມາເຮັດຫຍັງກໍບໍ່ເປັນຈັກຢ່າງ, ແລ້ວມາໂທດວ່າ ໂອ້ຍ ດຽວນີ້ຈະແມ່ນຊອກຫາວຽກຍາກເນາະ, ເຮົາລະອຸດສາຕັ້ງໃຈຮຽນຈົບມາ, ວຽກກໍບໍ່ມີໃຫ້ເຮັດ, ເຮົາມັນຄົນບໍ່ມີເສັ້ນບໍ່ມີສາຍເດ້, ເຮົາບໍ່ມີເງິນຈ້າງເຂົາເດ້. ແລ້ວມາໂທດສັງຄົມ, ໂທດລັດຖະບານໄປຕ່າງໆນານາວ່າບໍ່ເບິ່ງບໍ່ແຍງພວກເພິ່ນ. ແຕ່ແປກ, ຄົນພວກນີ້ບໍ່ໂທດຕົນເອງ, ວ່າກະໂຕຫົວປອດເຈົ້າຂອງຫັ້ນລະໂຕດີນະ. ຈົ່ງຈື່ເອົາໄວ້ເລີຍວ່າ ຄົນເກັ່ງເຂົາສ້າງວຽກ, ສ້າງໂອກາດດ້ວຍຕົນເອງ, ເພິ່ງຕົນເອງ, ກຸ້ມຕົນເອງ, ເປັນເຈົ້າຂອງຊີວິດ ແລະ ອະນາຄົດຂອງຕົນເອງ, ບໍ່ແມ່ນໄປເປັນກາຝາກ, ເອື້ອຍອີງຄົນອື່ນຢູ່ຫັ້ນຕະຫຼອດຊີວິດ, ແລ້ວດີແຕ່ໄປໂທດຄົນອື່ນ, ບໍ່ຍອມແຍງແວນເບິ່ງຕົນເອງ. ຫວັງວ່າເພື່ອນໆຄືຊິບໍ່ເປັນແນວນີ້ເນາະ. ຜູ້ເວົ້າເຊື່ອວ່າເພື່ອນໆເປັນຄົນຕັ້ງໃຈແທ້, ຕັ້ງໃຈຈິງ. ສອງ ຢາກຮັ່ງຢາກມີ, ຢາກປະສົບສຳເລັດໃນຊີວິດ, ຈົ່ງເຊົາຊະກັບຄຳວ່າບໍ່ມີເວລາ. ຄຳເວົ້ານີ້ເປັນຄຳເວົ້າຍອດຮິດຕິດປາກຂອງຄົນສ່ວນຫຼາຍທີ່ໃຊ້ເປັນຂໍ້ອ້າງເພື່ອແກ້ໂຕວ່າຕົນເອງບໍ່ມີຄວາມຜິດ, ຕົນເອງບໍ່ໄດ້ບົກຜ່ອງໃດໆ. ແຕ່ຄວາມຈິງຄືເຂົາເຫຼົ່ານັ້ນບໍ່ໄດ້ໃຫ້ຄວາມສຳຄັນຕໍ່ສິ່ງດັ່ງກ່າວເລີຍ. ເຊັ່ນ ເຮົາກໍຢາກຫຼຸດນ້ຳໜັກຢູ່, ແຕ່ເຮົາບໍ່ມີເວລາອອກກຳລັງກາຍນະ, ວຽກເຮົາຫຼາຍນະ. ແຕ່ຄວາມຈິງ ແຕ່ລະຄາບກະໜ່ຳແບບທ້ອງເກືອບແຕກ, ໄສ້ເກືອບຂາດ, ເຈົ້າຂອງຮ້ານບຸບເຟຈົນໜ້າຈືດ, ມື້ນີ້ຮ້ານເຮົາເຈີສາຍແດກໂຫດ, ເວນລະກູ. ເຮົາກໍຢາກຫາລາຍໄດ້ເສີມຢູ່, ເງິນເດືອນທຸກມື້ນີ້ກໍຍັງບໍ່ກຸ້ມຢູ່ກຸ້ມກິນລະ, ລາຍຈ່າຍຈັ່ງແມ່ນຫຼາຍໆ, ແຕ່ເຮົາບໍ່ມີເວລານະ, ວຽກເຮົາຫຼາຍ. ແຕ່ຄວາມຈິງ ແຕ່ລະມື້ຫຼິ້ນເຟສ, ຊອກຊື້ເຄື່ອງອອນລາຍ, ເບິ່ງໜັງລະຄອນນ້ຳເນົ່າ, ແຊັດນິນທາຜູ້ນັ້ນຜູ້ນີ້, ຊວນກັນໄປຊັອບປິງລັນລາ, ຕັ້ງວົງຫຼິ້ນໄພ້, ຕັ້ງວົງຂີ້ເມົາໃຈປ້ຳສັ່ງມາບໍ່ອັ້ນ, ບາດທ້າຍເດືອນມາລະທ້ອງແຫ້ງໄສ້ເກືອບຂາດ. ດັ່ງນັ້ນ ເຮົາຈະເຫັນວ່າຄຳວ່າບໍ່ມີເວລາເປັນພຽງຂໍ້ອ້າງເທົ່ານັ້ນ, ເຊິ່ງມີຄວາມໝາຍເທົ່າກັນກັບບໍ່ໃຫ້ຄວາມສຳຄັນ. ເມື່ອເວົ້າວ່າບໍ່ມີເວລາກັບສິ່ງໃດ, ກໍແປວ່າບໍ່ໃຫ້ຄວາມສຳຄັນກັບສິ່ງໆນັ້ນນັ້ນເອງ. ຫວັງວ່າເພື່ອນໆຄືຊິບໍ່ເປັນແນວນີ້ເນາະ. ຜູ້ເວົ້າເຊື່ອວ່າເພື່ອນໆເປັນຄົນທີ່ມີເວລາ, ໃຫ້ຄວາມສຳຄັນແທ້, ໃຫ້ຄວາມສຳຄັນຈິງກັບສິ່ງທີ່ຈະເປັນປະໂຫຍດໃຫ້ແກ່ຕົນເອງ. ສາມ ຢາກຮັ່ງຢາກມີ, ຢາກປະສົບຜົນສຳເລັດ, ຈົ່ງເຊົາຊະກັບຄຳວ່າບໍ່ມີເງິນ. ເຊື່ອບໍ່ວ່າ ຖ້າຄົນໃດມັກເວົ້າວ່າຕົນເອງບໍ່ມີເງິນ, ແລ້ວມັນກໍຈະເປັນແບບນັ້ນແທ້. ຄຳເວົ້ານີ້ຈະປິດການເຮັດວຽກ, ແນວຄິດຈິນຕະນາການດີໆຂອງເຮົາໃຫ້ຄ່ອຍໆຫາຍໝົດໄປ. ເຮົາຈະເກີດຄວາມທໍ້ແທ້ ແລະ ສິ້ນຫວັງ. ອີກດ້ານໜຶ່ງ, ຄົນທີ່ມັກເວົ້າຄຳວ່າບໍ່ມີເງິນຕໍ່ສິ່ງທີ່ກຳລັງເວົ້າຢູ່ ກໍເປັນພຽງຂໍ້ອ້າງເທົ່ານັ້ນ. ແທ້ຈິງແລ້ວ ເຂົາບໍ່ໄດ້ໃຫ້ຄວາມສຳຄັນ ຫຼື ເຫັນຄຸນຄ່າຂອງມັນຕ່າງຫາກ. ຍົກຕົວຢ່າງເຊັ່ນ ຢາກໄດ້ວຽກດີໆ, ເງິນເດືອນສູງໆ, ກໍຕ້ອງໄດ້ຍົກລະດັບຄວາມຮູ້ຄວາມສາມາດທີ່ຕົນເອງຍັງບໍ່ທັນໄດ້ເກັ່ງ ຫຼື ຂາດຫາຍໄປ, ເຊິ່ງຕ້ອງໄດ້ໃຊ້ຄ່າໃຊ້ຈ່າຍເພື່ອເຂົ້າຮຽນ ຫຼື ຝຶກອົບຮົມ. ແຕ່ຄົນເຫຼົ່ານີ້ຈະຕອບວ່າ ເຮົາບໍ່ມີເງິນນະ, ເຮົາກໍຢາກຮຽນຢູ່. ແຕ່ຄວາມຈິງ ບາດມືຖືໄອໂຟນລຸ້ນໃໝ່ອອກມາ, ລົດລຸ້ນໃໝ່ລາຄາແພງໆ, ເງິນບໍ່ພໍ, ແຕ່ມີເງິນໄປຊອກຜ່ອນໄດ້ ເພື່ອຈະຊື້ໄປອວດຄົນອື່ນ. ເມົາມາແລ້ວໃຈໃຫຍ່, ເຫັນຜູ້ສາວແລ້ວໃຈຂຶ້ນ, ມີຫຍັງສັ່ງມາໂລດ, ມື້ນີ້ຈັດໜັກຈັດເຕັມ. ບັດເລື່ອງໜີ້ ແລະ ຈັກເອົາເງິນມາແຕ່ໃສ? ໃຜເຄີຍເປັນແດ່? ອີກຕົວຢ່າງໜຶ່ງ, ຖ້າເກີດເຫດການທີ່ບໍ່ຄາດຝັນ, ພໍ່ແມ່ເຮົາເຈັບເປັນກະທັນຫັນ, ຕ້ອງໄດ້ຮັບການຜ່າຕັດປິ່ນປົວດ່ວນ ແລະ ຕ້ອງໄດ້ໃຊ້ເງິນຈຳນວນໜຶ່ງ. ແນ່ນອນວ່າເຮົາຈະຕ້ອງຊອກຫາທາງອອກເພື່ອຫາເງິນມາປິ່ນປົວເພິ່ນໃຫ້ໄດ້, ບໍ່ທາງໃດກໍທາງໜຶ່ງ, ເພາະເຮົາໃຫ້ຄວາມສຳຄັນກັບຊີວິດຂອງພໍ່ແມ່ເຮົາ. ເງິນຄຳສາມາດຫາໃໝ່ໄດ້ ຖ້າເຮົາຍັງມີລົມຫາຍໃຈ. ດັ່ງນັ້ນ, ເຮົາຈະເຫັນວ່າຄຳວ່າບໍ່ມີເງິນເປັນພຽງຂໍ້ອ້າງເທົ່ານັ້ນ, ເຊິ່ງມີຄວາມໝາຍເທົ່າກັນກັບບໍ່ໄດ້ໃຫ້ຄວາມສຳຄັນຕໍ່ສິ່ງທີ່ກຳລັງ